ບາຍດີ ສະບາຍດີ ພົບກັນອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາກໍຍັງເກາະຕິດຢູ່ທີ່ກອກໆ ເມກາມໍເນາະ ປະຕູໄຊ ກໍຖືວ່າເປັນສູນການຄ້າທີ່ກຽມກຳລັງຈະເປີດໃໝ່ເນາະ. ແຕ່ໃນປັດຈຸບັນເພິ່ນກໍເປີດໃຫ້ລູກຄ້າ ຫຼືວ່າພໍ່ແມ່ປະຊາຊົນເຂົ້າມາຢ້ຽມຢາມ ເຂົ້າມາລຽຊົມ ຖືວ່າເບິ່ງທາງດ້ານໃນເນາະ ກໍຖືວ່າຕະຫຼອດໄລຍະການເປີດໃຫ້ເລາະຊົມ ກໍຖືວ່າມີລູກຄ້າໃຫ້ຄວາມສົນໃຈເນາະ ມວນຊົນມີຄວາມສົນໃຈຫຼາຍ ບໍ່ວ່າຈະເປັນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ແລ້ວບັນດາຮ້ານອາຫານ ຮ້ານຕ່າງໆ ຢູ່ທາງດ້ານໃນກອກໆ ເມກາມໍ ກໍຖືວ່າເປັນຮ້ານອາຫານຊັ້ນນຳເນາະ ຖືວ່າເປັນຮ້ານທີ່ວ່າມີແບຣນເນາະ ທີ່ວ່າເປັນຕົວແທນຈາກຕ່າງປະເທດ. ຖືວ່າຂະໜາດບໍ່ທັນເປີດເປັນທາງການເນາະ ຄືລູກຄ້າກໍຍັງມາຢືນຕໍ່ຄິວ ຖືວ່າຈັບຈອງລອງຊິມອາຫານ ຖືວ່າຄິວຍາວຢຽດເລີຍ. ຖືວ່າຮ້ານນີ້ກໍເປັນທີ່ວ່າລູກຄ້າຫຼາຍເນາະ. ບັນຍາກາດໂດຍລວມກໍຖືວ່າໄດ້ຮັບຄວາມສົນໃຈຈາກລູກຄ້າເນາະ ທັງພາຍໃນ ແລະ ຕ່າງປະເທດ. ເຮົາຈະເຫັນນັກທ່ອງທ່ຽວທີ່ວ່າພາກັນຫຼັ່ງໄຫຼເຂົ້າມາຢ້ຽມຊົມສູນການຄ້າກອກໆ ແຫ່ງນີ້. ສູນການຄ້າກອກໆ ຖືວ່າປັດຈຸບັນກຳລັງເປັນທີ່ຮືຮາ ຫຼືວ່າກຳລັງເປັນທີ່ກະແສ ກຳລັງເປັນທີ່ໄດ້ຮັບຄວາມນິຍົມຊົມຊອບຈາກລູກຄ້າເນາະ. ຖືວ່າລູກຄ້າໃນແຕ່ລະມື້ກໍຖືວ່າຄັບຂາໜາແໜ້ນເນາະ ຕັ້ງແຕ່ເວລາເປີດຕັ້ງແຕ່ 9 ໂມງເປັນຕົ້ນມາ ກໍລູກຄ້າກໍທະຍອຍພາກັນຫຼັ່ງມາ. ວ່າໂຊນຕົວນີ້ກໍຖືວ່າເປັນການອອກແບບດີໄຊທີ່ວ່າເບິ່ງແລ້ວມີຄວາມທັນສະໄໝເນາະ ຖືວ່າຕ່າງຈາກສູນການຄ້າແຫ່ງອື່ນໆ. ຕົວນີ້ກໍເປັນຮ້ານອາຫານຊື່ດັງເນາະ ເປັນຮ້ານອາຫານລາເມັງເນາະ ລາເມັງ ຖືວ່າລູກຄ້າກໍເຕັມເນາະ ແຕ່ລະມື້ກໍເຕັມ ຢືນລຽນຄິວຕໍ່ຄິວກັນຢູ່. ຈາກພາບບັນຍາກາດຕົວຈິງທີ່ວ່າເຮົາໄດ້ລົງໄລຟ໌ສົດໃນມື້ນີ້ ກໍຖືວ່າລູກຄ້າກໍຍັງເຕັມເນາະ. ໃນມື້ກ່ອນທາງທີມງານເຮົາກໍໄດ້ມາໄລຟ໌ສົດ ແລ້ວກໍຖືວ່າກໍຍັງເຫັນລູກຄ້າເປັນຈຳນວນຫຼວງຫຼາຍເນາະ ລູກຄ້າເຕັມທຸກມື້ເນາະ. ກໍຖືວ່າເຮົາຈະໃຫ້ທ່ານເຫັນພາບບັນຍາກາດໂດຍທົ່ວໄປເນາະ. ໂຊນທີ່ຢູ່ທາງດ້ານໜ້າຂອງທ່ານນີ້ກໍຄືເປັນຫ້ອງໂຖມເນາະ ເປັນຫ້ອງໂຖມ ຫ້ອງໂຖມທີ່ວ່າເປັນລານກວ້າງເນາະ ເປັນສະຖານທີ່ກວ້າງ. ຈຸດນີ້ ບ່ອນນີ້ເພິ່ນກໍຈະໃຊ້ເປັນບ່ອນເຮັດກິດຈະກຳຕ່າງໆ ຫຼືວ່າງານອີເວັນ ງານສຳຄັນ ງານການສະແດງຕ່າງໆ ຖືວ່າເປັນບ່ອນຮອງຮັບໃຫ້ກັບກິດຈະກຳເພື່ອສັງຄົມ. ຖືວ່າລູກຄ້າກໍໃຫ້ຄວາມສົນໃຈເນາະ ບັນດາຮ້ານອາຫານ ຮ້ານແບຣນເຄື່ອງດື່ມຕ່າງໆເນາະ ກໍຖືວ່າຊັ້ນນຳຂອງໂລກກໍໄດ້ມາເປີດຫ້ອງຂາຍ ໄດ້ມາເປັນຕົວແທນຂາຍຢູ່ສູນການຄ້າກອກໆ ແຫ່ງນີ້. ຖືວ່າລູກຄ້າກໍຢືນຕໍ່ຄິວເນາະ ຖືວ່າລູກຄ້າຄັບຂາໜາແໜ້ນ. ເຮົາກໍຈະເຫັນລູກຄ້າຢືນຕໍ່ຄິວ ພາກັນຢືນຕໍ່ຄິວ. ຖືວ່າລູກຄ້າຄັບຂາໜາແໜ້ນເລີຍເນາະ ຖືວ່າກຳລັງທະຍອຍໆ ກັນເຂົ້າມາ. ຖືວ່າເປັນໂສມໃໝ່ເນາະ ຖືວ່າເປັນມິຕິໃໝ່ຂອງສູນການຄ້າ. ຈາກໃນໄລຍະຜ່ານມາ ເຮົາກໍບໍ່ເຄີຍເຫັນລູກຄ້າທີ່ວ່າໃຫ້ຄວາມສົນໃຈຫຼາຍປານນີ້. ຄືວ່າສູນການຄ້າກອກໆ ເປັນການລົງທຶນຂອງນັກລົງທຶນຈາກປະເທດເກົາຫຼີເນາະ ຖືວ່າເປັນການລົງ ເປັນອີກໜຶ່ງມິຕິໃໝ່ທີ່ວ່າເຮັດໃຫ້ນະຄອນຫຼວງວຽງຈັນເຮົາມີສູນການຄ້າທີ່ໃຫຍ່ ແລະກະຕັ້ງຢູ່ໃນຈຸດຍຸດທະສາດທີ່ສຳຄັນ ຖືວ່າມີຄວາມສະດວກສະບາຍໃນການເດີນທາງມາທ່ຽວຊົມ ຫຼືວ່າມາຊັອບປິງສູນການຄ້າແຫ່ງນີ້. ຕົວນີ້ກໍຖືວ່າເປັນອີກໜຶ່ງຮ້ານທີ່ວ່າໄດ້ຮັບຄວາມນິຍົມຊົມຊອບຈາກລູກຄ້າ. ຕົວນີ້ກໍເປັນຮ້ານເຄື່ອງດື່ມກາກາເນາະ ກາກາ ກາກາ in a cup Good Day. ຖືວ່າແຕ່ລະຮ້ານກໍຈະເຕັມໄປແຕ່ລູກຄ້າເນາະ ຫຼືວ່າສິນຄ້າ ຫຼືວ່າອາຫານເຄື່ອງດື່ມ ກໍຕອບໂຈດໃຫ້ກັບລູກຄ້າເປັນຈຳນວນຫຼວງຫຼາຍ. ຊຶ່ງຕອນນີ້ກໍທີ່ວ່າເຮົາກຳລັງໄລຟ໌ສົດຢູ່ນີ້ ກໍຄືຢູ່ຊັ້ນຫ້ອງໂຖງຊັ້ນລຸ່ມເນາະ ເພື່ອໃຫ້ທ່ານເບິ່ງບັນຍາກາດໂດຍລວມ ທີ່ວ່າເຕັມໄປດ້ວຍລູກຄ້າເນາະ ຫຼາຍກຸ່ມຫຼາຍພວກທີ່ວ່າເຂົ້າມາທ່ຽວຊົມ ຫຼືວ່າຢ້ຽມຢາມ. ຂໍຢ້ຳອີກວ່າໃນວັນທີ 8 ເດືອນ 8 ສູນການຄ້າແຫ່ງນີ້ກໍຈະເປີດຢ່າງເປັນທາງການແລ້ວເນາະ ຊຶ່ງຈະມີຫຼາຍກິດຈະກຳ ແລ້ວກໍມີຫຼາຍສິນຄ້າ ມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ ມີສ່ວນຫຼຸດແຈກແຖມຕ່າງໆ ກໍລອງມາສຳຜັດເບິ່ງເນາະ ວັນທີ 8 ເດືອນ 8 2026 ນີ້ ກໍຈະເປີດທາງການ. ບັນຍາກາດຕອນນີ້ກໍຖືວ່າມີຄວາມຄຶກຄື້ນເນາະ ຖືວ່າເຕັມໄປດ້ວຍລູກຄ້າເນາະ ຖືວ່າລູກຄ້າມາກໜ້າຫຼາຍຕາ ທັງຢູ່ໃນນະຄອນຫຼວງ, ຕ່າງແຂວງ ແລ້ວກໍລູກຄ້າຕ່າງປະເທດ. ສ່ວນຫຼາຍເຮົາຈະເຫັນລູກຄ້າຕ່າງປະເທດໃຫ້ຄວາມສົນໃຈຫຼາຍ ມາຢ້ຽມຊົມສູນການຄ້າແຫ່ງນີ້. ສູນການຄ້າກອກກອກ ຖືວ່າເປັນສູນການຄ້າທີ່ສ້າງຂຶ້ນໃໝ່ ເປີດຂຶ້ນໃໝ່ເນາະ ແຕ່ໄດ້ຮັບຄວາມສົນໃຈຈາກລູກຄ້າ ເພາະວ່າຕະຫຼອດໄລຍະທີ່ຜ່ານມາ ລູກຄ້າໄດ້ຈັບຕາເປັນພິເສດ ເພື່ອລໍຄອຍວັນນີ້ເນາະ ເພື່ອທີ່ຈະໄດ້ມາຢ້ຽມຊົມ ແລ້ວກໍທ່ຽວຊົມດ້ານໃນຂອງສູນການຄ້າແຫ່ງນີ້. ຂະໜາດນີ້ເປັນວັນທຳມະດາເນາະ ເປັນວັນເຮັດວຽກເຮັດງານ ກໍຖືວ່າຄົນຍັງຫຼາຍປານນີ້ ຖ້າທຽບໃສ່ວັນເສົາວັນທິດ ຄົນອາດຈະຄັບຄາໜາແໜ້ນ ຫຼືວ່າຫ້າງແຕກກໍເປັນໄດ້. ເຮົາຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມນະ ໃຫ້ພາບເປັນຜູ້ບົ່ງບອກວ່າບັນຍາກາດຈະເປັນແນວໃດ. ມີຄວາມຄຶກຄື້ນປານຢູ່ສະໜາມບິນເລີຍເນາະ ເພາະວ່າເນື່ອງຈາກວ່າສະຖານທີ່ການອອກແບບຕ່າງໆ ດີໄຊການຕ່າງໆ ກໍຖືວ່າມີຄວາມທັນສະໄໝ ແລະ ລົງຕົວ ມີການປະສົມປະສານໃນຫຼາຍໆພູມິພາກ ຫຼາຍໆປະເທດ ທີ່ວ່າມາເຕົ້າໂຮມຢູ່ໃນຈຸດນີ້ຈຸດດຽວ. ນີ້ກໍຄືພາບບັນຍາກາດທີ່ເຮົາມາໄລຟ໌ສົດຕົວຈິງ ເພື່ອໃຫ້ທ່ານຜູ້ຊົມ FC ຂອງບ່າວນ້ອຍໄດ້ເບິ່ງໄດ້ຊົມບັນຍາກາດເນາະ. ຖືວ່າການເປັນພຽງແຄ່ການເປີດທົດລອງໃຫ້ຜູ້ຄົນເຂົ້າມາຢ້ຽມຊົມ ກໍຍັງໄດ້ຮັບການຕອບຮັບຫຼາຍປານນີ້ ຖືວ່າມີຄວາມທີ່ຈະເປັນໄປໄດ້ທີ່ຮ້ານຈະເຕີບໃຫຍ່ຂະຫຍາຍໂຕ ແລະ ກໍໄດ້ຮັບຄວາມນິຍົມຕະຫຼອດໄປ. ຕົວນີ້ກໍຈະເປັນບັນໄດເລື່ອນທີ່ວ່າຢູ່ຊັ້ນລຸ່ມເນາະ ຢູ່ຫ້ອງໂຖງ ເພື່ອຂຶ້ນໄປຍັງຊັ້ນ 2 ຊັ້ນ 3 ແລະ ຊັ້ນ 4. ສູນການຄ້າແຫ່ງນີ້ມີທັງໝົດຫ້າຊັ້ນເນາະ ຊຶ່ງຊັ້ນ 1 ແລະ ຊັ້ນ 2 ກໍຈະເປັນຫ້ອງທົ່ວໄປ ແລ້ວກໍມີອາຫານຫຼາຍສະໄຕເນາະ ສ່ວນຊັ້ນ 3 ກໍຈະເປັນໂຊນສິນຄ້າແຟຊັນ ສິນຄ້າຄວາມງາມ ແລ້ວກໍຄວາມບັນເທີງຕ່າງໆ. ສ່ວນຊັ້ນ 4 ກໍເປັນສິນຄ້າແບຣນເນມ ສິນຄ້າມີຍີ່ຫໍ້ລະດັບທົ່ວໂລກ ແລ້ວກໍໂຊຣູມວາງລົດ ເປັນສວນດອກໄມ້ທຽມ. ສ່ວນຊັ້ນທີ 5 ກໍເປັນໂຊນການປະຊຸມຕ່າງໆ. ໄຮໄລຂອງສູນການຄ້າແຫ່ງນີ້ ເມື່ອເຂົ້າມາໃນຫ້ອງໂຖງທຳອິດ ເຮົາກໍຈະໄດ້ພົບກັບສຸນັກ ຫຼືວ່າໝານ້ອຍສອງໂຕເນາະ ຖືວ່າເປັນໝານຳໂຊກທີ່ວ່າຕ້ອນຮັບນັກທ່ອງທ່ຽວ ຕ້ອນຮັບແຂກຄົນ. ຈຸດນີ້ຖືວ່າເປັນຈຸດໄຮໄລ ຈຸດເຊັກອິນທຳອິດ ຖືວ່າໄດ້ຮັບຄວາມນິຍົມຊົມຊອບຈາກລູກຈາກຫຼານ ຈາກຜູ້ເດັກເລັກນ້ອຍ ໂດຍສະເພາະການຖ່າຍຮູບເຊລຟີ. ຖືວ່າມີການກະດິກຫາງໄດ້ເນາະ ໂຕໝາສອງໂຕນີ້ມີການກະດິກຫາງໄດ້ ແລ້ວກໍມີການກະພັບຕາໄດ້. ດຽວທາງເຮົາຈະໃຫ້ເບິ່ງພາບບັນຍາກາດໃກ້ໆ ຖືວ່າກະດິກຫາງໄດ້ເນາະ ໂຕໝານ້ອຍສອງໂຕນີ້ ໝາໃຫຍ່ສອງໂຕເທື່ອນີ້ ຫາງມັນກໍຈະຕີງໄປຕີງມາ.